ຝ່າຍຂ້າພະເຈົ້າຊື່ສົມສັກ ອ່ອນທອງດີ ລະເປັນເຈົ້າຂອງດິນເນາະ ຢູ່ເຂດນີ້ເນາະ ໄມ້ທຳມະຊາດເນາະ ຖືວ່າຢູ່ໃນເນື້ອທີ່ 4 ເຮັກຕາເນາະ ຖືວ່າໄລຍະຜ່ານມາກະໄດ້ປົກປັກຮັກສາດິນນີ້ແຫຼະເນາະ ອະນຸລັກໄວ້ເປັນປ່າໄມ້ທຳມະຊາດ. ອັນໜຶ່ງກະເປັນການອະນຸລັກໄວ້ໃຫ້ລູກໃຫ້ຫຼານເນາະ ຢາກຮູ້ຈັກວ່າໄມ້ທຳມະຊາດມີໄມ້ປະເພດຫຍັງແດ່ ຢາກໃຫ້ລູກຫຼານຂຶ້ນມາໃນລຸ້ນນີ້ຮັບຮູ້ວ່າແຕ່ກ່ອນເຮົາມີໄມ້ທຳມະຊາດເນາະ ແນະນຳໃຫ້ລູກຫຼານຮັບຮູ້ນຳ. ອັນທີສອງ ຈຸດປະສົງກະເພື່ອຮັກສາພູມິເພດ ສະພາບແວດລ້ອມຂອງອາກາດເນາະ ບໍ່ຢາກຖາງ ຈົ່ງໄວ້ເປັນປ່າທຳມະຊາດເນາະ. ແລະອັນທີສາມນີ້ກະເປັນໄມ້ ເປັນແຮ່ໄມ້ ເປັນໄມ້ປຸກສ້າງທີ່ຢູ່ອາໄສຂອງປະຊາຊົນ ຂອງຄອບຄົວເນາະ ໃຫ້ລູກໃຫ້ຫຼານເນາະ. ແລະອັນທີສີ່ນີ້ ຖ້າວ່າມັນພໍມີແບ່ງໄດ້ ກະຈະເປັນສິນຄ້າເນາະ ເປັນໄມ້ປະເພດໄມ້ດູ່ ຫຼືວ່າໄມ້ຕະແບງຫັ້ນນະ. ຖ້າວ່າມີທາງໂຄງການ ຫຼືວ່າທາງບໍລິສັດທີ່ມາເກັບຊື້ ແລ້ວກະຊິມີແບ່ງອອກ ຈຳນວນມັນໃຫຍ່ເນາະ ເຈົ້າ. ໃນນັ້ນແລ້ວເນາະ ຖືວ່າຜ່ານການຝຶກອົບຮົມກ່ຽວກັບວຽກງານການໃຫ້ຄຸນປະໂຫຍດຂອງປ່າໄມ້ ຖືວ່າທາງຂ້າພະເຈົ້າເອງກໍມີຄວາມເຂົ້າໃຈເນາະ ກ່ຽວກັບບັນຫາໄມ້ນີ້ເນາະ. ຖ້າວ່າຄຸນປະໂຫຍດຂອງປ່າໄມ້ ມັນກໍມີຢູ່ຫ້າຫົກຢ່າງເນາະ ພວກເຮົາຕາມເຮົາເຂົ້າໃຈເນາະ. ອັນໜຶ່ງລະຖືວ່າເຮົາມາເຮັດອາຫານ ປຸງແຕ່ງອາຫານ ແລ້ວກໍໃຊ້ສອຍຢູ່ຄົວເຮືອນເນາະ. ແລ້ວອັນທີສອງນີ້ກໍແມ່ນເປັນການມາເຮັດຫວ່ານຢາປົວພະຍາດໃຫ້ແກ່ພໍ່ແມ່ປະຊາຊົນພາຍໃນບ້ານເນາະ. ແລ້ວອັນທີສາມນີ້ແມ່ນຮັກສາ ອັນນັ້ນປະເພດທີ່ວ່າສັດນະ ສັດສາວາສິ່ງເນາະ ມັນມີປ່າ ແລ້ວກໍເຮັດໃຫ້ສັດໃຫ້ໂຕໃຫຍ່ໂຕງາມ ມີບ່ອນກິນ ມີບ່ອນເພິ່ງພາອາໄສ ມີບ່ອນຮົ່ມເຢັນເນາະ. ແລະອັນທີສີ່ນີ້ ມາເຮັດໃຫ້ອັນນັ້ນ ມີແຫຼ່ງທ່ອງທ່ຽວເນາະ ໃຫ້ແກ່ສັງຄົມເນາະ ຖືວ່າມີແຫຼ່ງທ່ອງທ່ຽວອັນສົວຍງາມ ມີນ້ຳຕົກຕາດ ຫຼືອື່ນໆເນາະ ທຳມະຊາດນີ້ເນາະ. ແລະອັນທີຫ້າ ພາຍຫຼັງທີ່ເຮົາມີແຫຼ່ງທ່ອງທ່ຽວແລ້ວ ຈະສ້າງລາຍຮັບໃຫ້ແກ່ປະຊາຊົນອີກຕື່ມເນາະ ເພີ່ມລາຍໄດ້ຫັ້ນນະ ຄວາມໝາຍວ່າແນວນັ້ນເນາະ. ຖືວ່າພາຍຫຼັງທີ່ວ່າທາງຂ້າພະເຈົ້າໄດ້ມາຝຶກອົບຮົມແລ້ວ ລະທາງຂ້າພະເຈົ້າເອງເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນ ຈະນຳພາພໍ່ແມ່ປະຊາຊົນຮັກສາອະນຸລັກປ່າໄມ້ໄວ້ໃຫ້ຍືນຍົງ ຊົ່ວລູກຊົ່ວຫຼານເນາະ ໃຫ້ມີຄວາມຍືນຍົງຄົງຕົວ ລະເຮັດໃຫ້ພາບທຳມະຊາດຊີວະມະພັນນີ້ຟື້ນຟູຂຶ້ນມາແບບເກົ່າເນາະ ຄືສະໄໝແຕ່ພໍ່ແຕ່ແມ່ເນາະ. ແຕ່ປັດຈຸບັນນີ້ເນາະ ທາງພໍ່ມີແຜນເນາະ ມີແຜນປຶກສາໃນຄອບຄົວຫັ້ນແຫຼະ ວ່າຈະປັບປຸງຈາກໄມ້ທຳມະຊາດ ລະເຮົາຈະອະນາໄມ ລະຈະເອົາໄມ້ທີ່ປູກນີ້ເນາະ ເປັນໄມ້ອຸດສາຫະກຳ ເຮົາຈະປູກໃສ່ ເພື່ອເຮັດໃຫ້ມັນມີຄວາມຊົມຊື່ນຕື່ມຂຶ້ນອີກເນາະ.